ທາງແມ່ເຈົ້າ ເຮົາບໍ່ໄດ້ໃຊ້ກໍຂໍລາວເອົາໄປຕັ້ງຢູ່ພຸ້ນ ແລ້ວເຈົ້າກໍຕິກນ້ຳຢູ່ພີ້ນະ ໄປພຸ້ນ ວາງໃສ່ກະຖັງ ເວລານັ້ນກໍຈັ່ງໄປຫົດໄປຫຍັງ. ໂອ້ຍ ເປັນຈັ່ງໃດເນາະ ມັນບໍ່ໄດ້ແຕກບໍ່ນີ້ບໍ່ ມັນແຕກດົນແລ້ວ. ໃຊ່ລະ ນີ້ ຖືກນ້ຳແຕກບໍ່? ເບິ່ງນີ້ ແຕກປາຍຊື່ໆບໍ່? ນີ້ກໍແຕກນີ້ ມື້ນັ້ນມັນບໍ່ໄດ້ຖາກແບບນີ້ ມື້ແຕ່ລົງນີ້ ໝົດເລີຍ ເປັນສີ່ແຈເລີຍນີ້ ນີ້ຢູ່ນີ້ກໍທາງ ຈັກມາເປົາໜຶ່ງໄດ້ 10 ພັນໄດ້ ເປົາໜຶ່ງນີ້ 10 ພັນ 10 ພັນ ແລະໂລລະພັນ ອັນນີ້ກໍ 10 ໂລ ລວມໆໄວ້ ອັນນີ້ກໍເນາະ ໂດຍ ບ່ອນໃຫ້ລົງນັ້ນ ບ່ອນນັ້ນ ນີ້ໂດ ນີ້ເນາະ ນ້ຳຍື່ງຂຶ້ນມາຮອດພີ້ເລີຍນີ້ເນາະ ໂດຍ ອັນຕອນເຮົາຍ່າງລົງນະ ໄປໝ່ອງພຸ້ນແດ່ເນາະ ກິນເນາະ ໂດຍ ບ່ອນນັ້ນແຫຼະ. ນະ ຖືວ່າມື້ນີ້ແດດອອກແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ເມື່ອຄືນນີ້ ປ້າ ຍອມຮັບເລີຍວ່າຟ້າຝົນນີ້ຕົກເອົາແທ້ເອົາວ່າພີ່ນ້ອງເອີຍ ຕົກແບບ ປ້າ ດຸເດືອດຂະໜາດເລີຍ ປານເດືອນ 5 ເດືອນ 6 ແຕ່ວ່າດີຄືຟ້າບໍ່ຮ້ອງເນາະ ມັນຕົກແຮງຊື່ໆ ມື້ຄືນນີ້ພີ່ນ້ອງ ຫາກໍຢຸດຊ່ວງປະມານ 8 ໂມງໜ້ອຍໆ ກີ້ນີ້ແຫຼະພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ມື້ນີ້ກໍຊິໄດ້ເດີນທາງເມືອບ້ານກ່ອນມື້ນີ້ພີ່ນ້ອງເນາະ. ພໍດີວ່າມີວຽກໃນຄອບຄົວແດ່ ເຮົາກໍຕ້ອງເມືອເບິ່ງພີ່ນ້ອງເນາະ ເພາະວ່າມີຫຍັງມີຫັ້ນເປັນນີ້ກະເຮົາຕ້ອງເບິ່ງນະພີ່ນ້ອງ ເພາະເຮົາເປັນຫົວໜ້າຄອບຄົວ. ຄັນຊິປະຄັນຊິຖິ້ມນີ້ກະມັນກະບໍ່ໄດ້ແຫຼະພີ່ນ້ອງເນາະ. ຊັ້ນເພິ່ນຊິຮ້ອງວ່າຫົວໜ້າຄອບຄົວ ເພາະສະນັ້ນກະເຮົາຊິເຮັດທຳໜ້າທີ່ທາງຊ່ວຍເຫຼືອພີ່ນ້ອງກະທຳໃຫ້ດີທີ່ສຸດ ແລ້ວກະທາງຄອບຄົວເຮົານຳເນາະພີ່ນ້ອງເນາະ ຍຶດໝັ້ນປະຄັບປະຄອງເບິ່ງແຍງກັນເນາະພີ່ນ້ອງເນາະ. ຊິໄດ້ເດີນທາງກ່ອນເມືອຈັກ 2 ມື້ ແລ້ວກະຈັ່ງຊິເດີນທາງຂຶ້ນມາໃໝ່ພີ່ນ້ອງເນາະ. ແລ້ວກະຊິເຂົ້າໄປບອກທາງອາເຈືອງກ່ອນເນາະ ບອກທາງອາເຈືອງກ່ອນຊິເດີນທາງເມືອ ໄປຢ້ຽມໄປຢາມເບິ່ງທີ່ດິນແປງໃໝ່ນຳກັນ ກະພູດຄຸຍນຳກັນນີ້ແຫຼະພີ່ນ້ອງເນາະ. ແລ້ວກະງົບທີ່ມີຍອດສົມທົບກະດຽວທາງບໍ່ຊຽງແຈ້ງທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບຮູ້ນຳກັນອີກກ່ອນເນາະພີ່ນ້ອງເນາະ. ແລ້ວກະເງິນຍອດທີ່ມີສ່ວນຮ່ວມເນາະ ເປັນເງິນກີບກະມີຢູ່ 5,640,000 ກີບ ເປັນເງິນບາດໄທເຮົາກະມີຢູ່ 11,000 ບາດເນາະ ໃນຕອນນີ້. ແຕ່ວ່າເວລາເຮົາຊື້ເຄື່ອງອຸປະກອນແລ້ວ ບໍ່ຊຽງຊິໄລ່ແຕກເປັນເງິນກີບ ແລ້ວກະຊິລວບລວມນີ້ກ່ອນເນາະພີ່ນ້ອງເນາະ ວ່າໄດ້ຈັກລ້ານພີ່ນ້ອງເອີຍ. ເຮົາກະຊິໄດ້ຕາມເຣດຕາມເງິນແຕ່ລະມື້ແຕ່ລະວັນເນາະ ແຕ່ລະມື້ມັນກະບໍ່ຄືກັນພີ່ນ້ອງເອີຍເນາະ. ດຽວລວບລວມແລ້ວກະຊິສະເລ່ຍເບິ່ງເນາະ ບໍ່ຊຽງນັ່ງຄິດຊິໄດ້ພີ່ນ້ອງເອີຍ. ດຽວຊິໂທຖາມທາງທີມງານກ່ອນ ທາງບ່າວປະທານປ້ອງ ລາວເຮັດເຮືອນໃຫ້ທາງແມ່ຕູ້ຫຍັງຢູ່ທາງເມືອງພະລານພຸ້ນພີ່ນ້ອງເອີຍ. ເຫັນຊົງແບບນີ້ກໍຄືວ່າງາມຢູ່ເດ້ ແບບຊັ້ນກະເນາະ. ເປັນເຮືອນຫົກຕົ້ນພີ່ນ້ອງ ຫົກເສົາ ແຕ່ວ່າຄວາມກວ້າງຄວາມຍາວນີ້ບໍ່ຮູ້ວ່າຂະໜາດນີ້ຈັກເທົ່າໃດເນາະ. ດຽວຊິຖາມທາງປະທານປ້ອງກ່ອນ ຖ້າວ່າ 4 ຄູນ 5 ຫຼືວ່າ 4 ຄູນ 6 ຊີ້ ເພາະວ່າບໍ່ຊຽງຊິໄດ້ເອົາລາຍການ ທາງບ່າວປະທານປ້ອງລາຍການໄມ້ນະພີ່ນ້ອງເອີຍ ຊິເອົາລາຍການໂຕນັ້ນມາຈັບໃສ່ເຮືອນທາງອາເຈືອງພີ້ ແລ້ວເຮົາຈັ່ງບໍ່ເສຍເວລານະ. ບາງເທື່ອນີ້ ບາງເທື່ອຊ່າງເພິ່ນບໍ່ວ່າງຊີ້ນະ ເຮົາຊິເອົາລາຍການໂຕນີ້ ຖ້າວ່າງົບພໍແລ້ວນີ້ ເຮົາຊິສົ່ງໃຫ້ທາງເຈົ້າຂອງໄມ້ ແລ້ວໃຫ້ເພິ່ນສະເລ່ຍວ່າເບິດເທົ່າໃດ ຈຳນວນເທົ່ານັ້ນເທົ່ານີ້ນະ ເຮົາເອົາລາຍການສົ່ງເພິ່ນກ່ອນ ປະມານນີ້ນະພີ່ນ້ອງເນາະ. ເອົາ ດຽວຕິດຕາມລໍລຸ້ນລໍຊົມເບິ່ງນຳກັນເນາະພີ່ນ້ອງເນາະ. ໄປເດີນທາງໄປເບິ່ງທາງອາເຈືອງກ່ອນ ຢູ່ບໍ່ນໍ ບໍ່ແມ່ນໄປຕັດກ້ວຍອີກບໍ່ຈັກມື້ນີ້ພີ່ນ້ອງເນາະ. ດຽວໄປກັບນ້ອງສອນ ຍ່າງໄປເບິ່ງກະຕູບນ້ອຍລິມສະນ້ຳ ບໍ່ແມ່ນນ້ຳຖ້ວມເບິດແລ້ວບໍ່ຈັກເທົ່ານັ້ນເນາະ. ໄປພີ່ນ້ອງເນາະ ພົບເຈີກັນຢູ່ກະຕູບນ້ອຍ. ເອົາ ຊ່ວງນີ້ຖ້າຈະມາຫາທາງອາເຈືອງເນາະ ຫຼືວ່າທາງນ້ອງສອນ ອາດຈະເຫັນທາງນ້ອງສອນເນາະ ເປັນຄູ່ຫູກັນນີ້ແຫຼະພີ່ນ້ອງ ໃນຊ່ວງນີ້ກັນເນາະ ບໍ່ແມ່ນທາງອາເຈືອງ ແລ້ວກໍທາງນ້ອງສອນເນາະ ເພາະເຂົາເຈົ້າເປັນໝູ່ກັນ ແລ້ວກໍມີວຽກງານຊ່ອຍກັນດີພີ່ນ້ອງເນາະ. ໂອ້ຍ ເອົາ ດີແຕ່ວ່າມື້ນີ້ມັນແຫ້ງແດ່ຈັກໜ້ອຍ. ຈະຢູ່ຢູ່ບໍ່ເນາະ? ບໍ່ຢູ່ອີກຊ້ຳບໍ່ຈັກບໍ່? ຢ້ານໄປຕັດກ້ວຍອີກຢູ່ເບິ່ງນີ້ເນາະ. ເອີຍ ເອີ້ນເບິ່ງຢູ່. ອາເຈືອງເອີຍ ໃຫ້ຢູ່ຢູ່ບໍ່? ຢູ່ຢູ່. ລາວລືມນຸ່ງສົ້ງ. ຮະ? ເປັນຫຍັງເກາະ? ລາວລືມນຸ່ງສົ້ງ. ລືມນຸ່ງສົ້ງ. ຊ່າງວ່າແທ້ ເຫັນຂອງດີໄດ໋ເນາະ. ເຫັນຂອງດີໄດ໋ ບໍ່ລືມນຸ່ງສົ້ງເນາະ. ເຮັດ ໂອ້ ເອົາ ຢູ່ດີມີແຮງເນາະ. ສະບາຍດີທັງສອງກ່ອນເດີ. ໂດຍ ທາງນ້ອງສອນນຳເນາະ. ສະບາຍດີ. ກ່ອນ ເອົ້າ ໃຜນອນນະ? ໂອ້ ຕື່ນສວຍເນາະ ຄົນນ້ອຍມື້ນີ້. ບໍ່ ຫາກະຕື່ນແລ້ວ ແຕ່ເຊົ້ານີ້. ໂດຍໆ ເອົາ ອັນນີ້ໄມ້ກ່ອນ. ໃສອັນຜູ້ແມ່ເດ້ ສະໄປໃສມື້ນີ້ລະ? ແມ່ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ໂອ້ ມື້ນ້ຳຖ້ວມມື້ເທື່ອງເນາະ. ເອົາ ອອກມາຢືນພີ້ກ່ອນກໍໄດ້ລະ ອອກມານອກພີ້ກ່ອນ. ນອນຢູ່ຫັ້ນແຫຼະ ຍັງບໍ່ມີຍຸງລະຫວາ? ບໍ່ມີ. ເປັນຈັ່ງໃດມື້ວານນີ້ໄປຕັດກ້ວຍຊັ້ນບໍ່? ໂດຍ. ແລ້ວລະບໍ່ບັດນີ້? ໄປຂຶ້ນກ້ວຍ. ມື້ນີ້ບໍ່ໄດ້ໄປບໍ່ລະມື້ນີ້? ມື້ນີ້ພັກ. ຍັງຊິໄປອີກຢູ່ບໍ່? ຕອນແລງຢາກຊິໄປ. ເພິ່ນຈ້າງບໍ່ ຫຼືວ່າແບບໃດນີ້ນະ? ວານນີ້ໄປຮັບຈ້າງຂຶ້ນກ້ວຍ. ຮັບຈ້າງຂຶ້ນກ້ວຍບໍ່ມື້ວານນີ້? ໂດຍ. ອໍ ມື້ນີ້ຢຸດກ່ອນມື້ນີ້ເນາະ ໄປຫາອັນເມຍ ໄປຫາໜໍ່ໄມ້ມາກິນ. ໂດຍ. ໂອ້ ໄປແຕ່ເຊົ້າພຸ້ນບໍ່? ໂດຍ. ຕອນນີ້ຈັກໂມງແລ້ວ? 9 ໂມງປາຍເນາະ. ໂດຍ. ອັນກົກກ້ວຍນີ້ ກົກກ້ວຍແພະນີ້ນັ້ນລະ? ກົກກ້ວຍເຮືອນຫຼັງ ຫຼັງໃຫຍ່ຫັ້ນບໍ່? ໂດຍ. ເອົາດິນລະຮອດພີ້ບໍ່? ຮອດພີ້ແລ້ວກະກວ້າງໄປພີ້. ໂອ້ ອັນນັ້ນກ້ວຍໄຂ່ເດ້ ກ້ວຍນັ້ນເນາະ. ໂດຍ. ຄັກເດ້ກ້ວຍນີ້. ເອົາ ອັນນັກສອນ ສະອັນຈັບນີ້ໃຫ້ອ້າຍນະແປັບໜຶ່ງ. ວ່າຊິໄດ້ໄປເບິ່ງທີ່ປັບໜ້າດິນ ຊິໄດ້ເຮັດອີກບໍ່ຊະມື້ນີ້? ໂດຍ ເຮັດ. ເພາະວ່າຢ້ານວ່າອັນບໍ່ວ່າງເນາະ. ເອົາ ວ່າກັນ ບັດນ້ຳນີ້ກໍຂຸ່ນເລີຍ ນ້ຳໜອງອັນນີ້ເນາະ ຝົນຕົກນີ້ ເອົາແຮ່ນີ້ມາຫວ່ານເອົາໂລດ ປານີ້ ມັນຟູນີ້. ຈະວ່າຊິຍ່າງໄປເບິ່ງທີ່ດິນພຸ້ນຊິດອກເນາະ ຈັກໜ້ອຍບັດ ໂດຍ ບັດບໍ່ອັນນີ້ຊ້ຳເນາະ. ໂດຍ. ນ້ອງພະລັກບັດນອນ. ມີແຕ່ດິນຕົວນັ້ນກໍຄ່ອຍປັບໄປເດີ. ໂດຍ. ດຽວອັນວ່າ ຜູ້ໃດ ບໍ່ວ່າຊິເມືອບ້ານກ່ອນມື້ນີ້ກະ ເມືອແບບກະທັນຫັນແດ່ ເພາະວ່າມີວຽກໃນຄອບຄົວ. ໂດຍ. ເນາະ ດຽວອີກຈັກສອງມື້ ດຽວຈັ່ງຊິເດີນທາງຂຶ້ນມາໃໝ່ ປະມານ 18 ຫຼື ປະມານ 19 ນີ້ແຫຼະເນາະ ປະມານນີ້ແຫຼະ. ໂດຍ. ອັນວັນທີ 19 ແລ້ວຈັ່ງຊິເດີນທາງຂຶ້ນມາໃໝ່ ແລ້ວກໍຈັ່ງຊິພູດຄຸຍເບິ່ງນຳກັນອີກບາດນີ້ເນາະ. ໂດຍ. ໃຊ່ຢູ່ ມື້ຄືນນີ້ມັນຝົນຕົກ ມັນບໍ່ໄດ້ນັ້ນເນາະ. ໂດຍ. ເປັນກອງປຸກອງພັງ. ໂດຍ. ຝົນຕົກແລ້ວກໍບໍ່ໄປຮອດ. ດີແລ້ວພີ່ນ້ອງເອີຍເນາະ. ຄັນວ່າເປັນໄປໄດ້ກໍເອົາກະພຸຍ ຄືບໍ່ຊຽງເວົ້າຫັ້ນເດີ ເອົາໄປຕັ້ງໄວ້. ໂດຍ. ຄັນວ່າທັງກະພຸຍ ທັງແມ່ເຈົ້າ ເຮົາບໍ່ໄດ້ໃຊ້ກໍຂໍລາວເອົາໄປຕັ້ງຢູ່ພຸ້ນ ແລ້ວເຈົ້າກໍ ໂດຍ ຕິກນ້ຳຢູ່ພີ້ນະ ໄປພຸ້ນ ວາງໃສ່ກະຖັງ. ໂດຍ. ເວລານັ້ນກໍຈັ່ງໄປຫົດໄປຫຍັງ. ດຽວຈັກໜ້ອຍພຸ້ນແຫຼະ ດຽວບ່າວຊຽງກໍຊິຍ່າງໄປເບິ່ງພຸ້ນກ່ອນເນາະ ໄປເບິ່ງທີ່ດິນພຸ້ນແຫຼະ. ໂດຍ ດຽວຄັນວ່າເຈົ້າໄປບໍ່ໄດ້ ດຽວບ່າວຊຽງຊິໄປກັບນ້ອງສອນກໍໄດ້ ຍ່າງໄປເບິ່ງພຸ້ນກ່ອນ. ໂດຍ. ກິນແລ້ວບໍ່ເຂົ້າເຊົ້າລະ? ກິນແລ້ວ. ຮຽບຮ້ອຍແລ້ວ. ໂດຍ. ປີ້ງໜູບໍ່? ບໍ່ ປີ້ງກົບ. ປີ້ງກົບ. ອ້າວ ຍິງກົບມື້ຄືນນີ້ໃນໜອງ. ຍິງແບບນ້ຳພູເລີຍບໍ່? ໂດຍ ມັນຢູ່ແຄມນັ້ນ. ໂອ້ ເນາະ ລາວຢູ່ໃກ້ໜອງ ຫາກິນງ່າຍເດ້ນີ້. ໃສ່ເລີຍບໍ່ ໜ້າທະນູເຈົ້ານີ້ບໍ່ ຍິງນະ? ໂດຍ ທະນູ. ອໍ ປັບ ໂພງຈາກແລ້ວເດ້ເນາະ. ໂດຍ. ຄືວ່າຝົນນີ້ຕົກແຮງມື້ຄືນນີ້ ເບິ່ງນ້ຳໄຫຼນີ້ ຝົນໝົດຄືນເລີຍ. ນ້ຳພາຍຸນີ້ຍັງບໍ່ທັນໄດ້ນີ້ຢູ່ນີ້ພີ່ນ້ອງ ຍັງຄອງນີ້ຍັງໄຫຼຢູ່. ມີໃຜແດ່ມາຫາລະຮອບເຊົ້ານີ້? ຍັງບໍ່ມີໃຜ. ຍັງບໍ່ມີໃຜບໍ່? ໂດຍ. ເອົາ ກະເພາະວ່າຍັງຢູ່ໃນຊ່ວງທີ່ກຳລັງຕິດຕາມ ເພາະວ່າຕິດຕາມກໍຄືເລື່ອງເຮືອນນີ້ແຫຼະເນາະ. ໂດຍ. ແຕ່ວ່າເລື່ອງເຮືອນນີ້ແຫຼະ ເພາະວ່າຈັກຊິຍາມໃດແຫຼະ ແຕ່ວ່າເຮົາກໍຕິດຕາມ ຄືບ່າວຊຽງເຂົ້າມາຊີ້ແລ້ວກໍຕິດຕາມ ຕິດຕາມຕະຫຼອດເນາະ. ໂດຍ. ເບິ່ງນຳກັນຈົນແລ້ວຈົນອັນນັ້ນພຸ້ນແຫຼະ. ເສົາໄມ້ເຮົາບໍ່ແມ່ນມອດກິນເບິດແລ້ວບໍ່? ມັນບໍ່ກິນດອກ ຝົນຕົກ. ຄັນຝົນຕົກຊີ້ມັນບໍ່ກິນບໍ່ລະ? ໂດຍ. ດຽວຊິຍ່າງໄປເບິ່ງກັບທາງນ້ອງສອນກ່ອນຈັກໜ້ອຍຊະເນາະ. ໂດຍ. ວ່າມື້ວານນີ້ຮື້ອອກໄປເດ້ພີ່ນ້ອງ ບໍ່ແມ່ນອັນ ຄັນວ່າມັນຖືກນ້ຳນະໄຄຢູ່ເນາະ. ໂດຍ. ວ່າບໍ່ຊຽງວ່າຢ້ານມັນຖືກນ້ຳ ຢ້ານວ່າມັນຫຼອກມັນອັນນີ້. ມັນຖືກນ້ຳແລ້ວມັນບໍ່ກິນ. ຄັນມັນແຫ້ງມັນກິນ. ໄປ ໃສ່ຫັ້ນແຫຼະເດີ ຫັ້ນນະ. ໂດຍ. ອ້າຍນະເອົາໝີ່ຫັ້ນແຫຼະມາຝາກເດີ. ໂດຍ. ມີແຕ່ວ່າອີກຈັກມື້ສອງມື້ພຸ້ນແຫຼະ. ໂດຍ. ຈັ່ງຊິຂຶ້ນມາຕິດຕາມ ແລ້ວກໍມາຢ້ຽມຢາມອີກໃໝ່ອີກເດີ. ໂດຍ. ມີຈັ່ງເຮັດວຽກໄປໂລດໃນຄອບຄົວເຈົ້າກັນເນາະ. ໂດຍ. ວ່າຈັ່ງຄຸຍນຳກັນ. ແຕ່ວ່າຕາມຫຼັກເດ້ນີ້ ຖ້າໃຫ້ດີສຸດເດ້ນີ້ ເຮົາຕ້ອງໂຍກຍ້າຍໄປຢູ່ພຸ້ນພີ່ນ້ອງ ຢູ່ໝ່ອງທີ່ດິນແປງໃໝ່ພຸ້ນ ມັນຈະໄດ້ເປັນແບບວ່າເຮົາຈະໄດ້ສ້າງຄວາມຄຸ້ນເຄີຍ ເລີ່ມຕັ້ງແຕ່ຕອນນີ້ເລີຍນະ ສ້າງຄວາມຄຸ້ນເຄີຍ ແລ້ວກະຢູ່ຫັ້ນເນາະ ມີຫຍັງກະຢູ່ກິນຢູ່ຫັ້ນແຫຼະ ສ້າງພື້ນຖານໄວ້ນະ ຕາມຫຼັກເນາະ. ໄປ ຈັ່ງກະຈັ່ງວ່າຈັ່ງຄຸຍນຳກັນເດີ. ໂດຍ. ຍ່າງໄປເບິ່ງກັບນ້ອງສອນໄປພຸ້ນກ່ອນເນາະ. ໂດຍ. ເອົາ ສະບາຍດີທາງ ສະບາຍດີເດີ ເນາະ. ໄປ ທາງໃດພີ່ນ້ອງ ນອນຊ້ຳເນາະ ທາງຜູ້ບ່າວ. ໂອ້ ນະ ນ້ອງສອນເຮົາບັດນີ້ ໄປອັນນີ້ ອ່ະ ໄມ້ ປາໂທ້ ເນາະ ບໍ່ ນ້ຳຂຸ້ນເນາະ ຝົນຕົກນີ້ເນາະ. ໄປເດີຫຼ້າເດີ ມື້ສອງມື້ເຈີກັນເຮົາ. ນີ້ ໄປເມືອເຮັດວຽກໃນຄອບຄົວກ່ອນ ໄປເນາະ ດຽວຍ່າງໄປເບິ່ງນຳກັນອີກພຸ້ນລະ. ເອົາ ອີກບໍ່ດົນບໍ່ນານ ອາດຈະໄດ້ເຫັນໝາກເປັນໜ່ວຍ ຖ້າວ່າຍັງຕັ້ງເປັນລຳເປັນກົກຢູ່ພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເນາະ ມັນບໍ່ໄດ້ແຕກບັດນີ້ບໍ່ ມັນແຕກດົນແລ້ວ. ໃຊ່ລະ ນີ້ ຖືກນ້ຳແຕກບໍ່? ເບິ່ງນີ້ ແຕກປາຍຊື່ໆບໍ່? ນີ້ກໍແຕກນີ້. ໄດ້ປາຍແລ້ວ ມັນຊິໝົດແລ້ວ ອັນຖືກຕະຫຼອດນີ້ ເບິ່ງນີ້. ເປັນຫຍັງດອກ ຊ່ຳນີ້ນະ ແຕ່ມັນແຕກຜ່າປົວເລີຍນະ ບໍ່ໄດ້ແລ້ວ. ເປັນຫຍັງມັນແຕກຂະໜາດນັ້ນ ເຮົາສາມາດປ່ຽນໄດ້. ແຕກເນາະ ສົງໄສມັນຖືກນ້ຳເນາະ. ໃຊ່ ຖືກນ້ຳຖືກໃນພີ່ນ້ອງ. ແຕກບໍ່ທາງນັ້ນກະລະ? ແຕກບໍ່? ທາງຊື່ໆ ທາງນີ້ມັນທາງແຕກຊື່ໆ ມັນກະຊິແຕກແລ້ວ ເບິ່ງມັນທາງ. ເລີ່ມຄືກັນບໍ່? ໂດຍ. ໃຊ່ນະ ມື້ນັ້ນມັນບໍ່ໄດ້ຖາກແບບນີ້ ມື້ແຕ່ລົງນີ້ ໝົດເລີຍເປັນສີ່ແຈເລີຍນີ້ ນີ້ຢູ່ນີ້ກໍທາງ ຈັກມັນຊິເຮັດປວກຫຼືບໍ່ຈັກ. ປວກກໍເປັນແລ້ວ ເຂົາເຈົ້າປ່ຽນໃຫ້ໄດ້ຢູ່ດອກ. ໂດຍ. ເພາະວ່າໄມ້ມັນອັນນັ້ນເດ້. ເບິ່ງ ສີ່ແຈ ໄມ້ນີ້ຍັງເປັນໄມ້ຕິດກາບຢູ່ເດ້ພີ່ນ້ອງ ແຕ່ວ່າມັນມີແກ່ນຢູ່ ຄ້າຍໆວ່າໄມ້ອາລາງ ໄມ້ລຳນ້ອຍຫັ້ນແຫຼະ ອັນນີ້ນີ້. ໄມ້ນີ້ຖືກນ້ຳມັນເປັນຈັ່ງຊີ້ເນາະ. ຖືກນ້ຳແຕກບໍ່? ບັດເສົາເດ້ ຄັນຖືກນ້ຳເດ້ ເສົານີ້ ເສົາປູນນີ້ ແຮງຄັກ ຄັນຖືກນ້ຳ ແຮງມັນແໜ້ນໜາ ມັນແຂງໂປະເລີຍບໍ່? ເອີ ແຕ່ເພິ່ນ ແລະເພິ່ນເຊົາຕົກອີກ ພໍດີແດດຮ້ອນໆໜ້ອຍໜຶ່ງ ໂອ້ ປັບໝາກສິບເລີຍໃຫ້ມັນ ແລ້ວໃຫ້ລາວຂຸດຢູ່ນີ້ວ່າ ປັບເອົາດິນຕົວນັ້ນລົງໄປພຸ້ນຈັກໜ້ອຍນະ ບໍ່ມີແນວເຮັດແນວອັນນີ້ແດ່ຈັກໜ້ອຍ. ໄປຍ່າງໄປເບິ່ງສວນເຈົ້າກ່ອນຊະ ໄປ ເຂົ້າໄປໃນພຸ້ນລະ. ໂດຍ. ອໍ ມັນຍັງລາວເຮັດແລ້ວລະໂບນີ້. ໂດຍ. ອໍ ໂຕ ເດືອດອີ່ຫຼໍນີ້ເນາະ. ມື້ລະໜ້ອຍຂ້ອຍ ເຮັດບໍ່ຫຼາຍໄວ ຕາຍຄົນ ບໍ່ໄຫວ. ໂອ້ ຍອມຮັບຢູ່ ລາວຂຸດນີ້ກໍຕັ້ງໄວເນາະ ແລ້ວເດນີ້ ໝົດທັງສາມມື້ແລ້ວ. ມື້ອື່ນອີກ ບໍ່ແມ່ນງ່າຍ ຂຸດນີ້ເມື່ອຍແຮງ. ໂອ້ ເນາະ. ໂອ້ ໄດ້ມັນອີກບໍ່? ມັນກໍໄດ້. ຫັ້ນ ໄດ້ເປົາໜຶ່ງໄດ້ 10 ພັນໄດ້. ເປົາໜຶ່ງນີ້ 10 ພັນ. 10 ພັນແລະໂລລະພັນ. ອັນນີ້ກໍ 10 ໂລ ລວມໆໄວ້ 10 ພັນ ອັນນີ້ກໍເນາະ. ໂດຍ. ລວມໆໄວ້ແລ້ວກໍຈັ່ງເອົາໃສ່ກະສອບແລ້ວຈັ່ງໄປຂາຍ. ໂດຍ. 10 ໂລກໍ 10 ພັນແຫຼະ ຊິເຮັດແນວໃດ. ໃຊ່ ເຈົ້າວ່ານ້ຳຂຶ້ນຄືບໍ່ເຫັນ? ນ້ຳຂຶ້ນຢູ່ຫ້ວຍນີ້ ເຈົ້າຢາກເບິ່ງບໍ່? ໄປ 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 ໄປເບິ່ງກ່ອນຊະເນາະ ໄດ້ມາເລີຍ. ເຈົ້າເວົ້າວ່າເຮົາຄ່ອຍຕົວະເຈົ້າແຫຼະ. ເບິ່ງນຳກັນ. ພຸ້ນເຫັນໂລດແຫຼະນ້ຳຫັ້ນ ມາ ມາແນມໃກ້ໆໂລດ ຈັກໜ້ອຍ. ເອີຍ ເຈົ້າຂີ້ຕົວະຂ້ອຍ ຄືບ່າວບຸນບ້ານ ຄືບ່າວບຸນສາລະວັນເວົ້າວ່າ ເອີຍ ເຈົ້າຂີ້ຕົວະຂ້ອຍ ເວົ້າວ່ານ້ຳຖ້ວມບ້ານເຈົ້າ. ກິນນີ້ເບິ່ງນີ້ ບໍ່ເຊື່ອນີ້ ໄປຕົບເບັດກໍໄດ້ເລີຍ ກິນປາແຕ່ຄຸໂຄກ. ໂອ້ ໂອ້ ຄ່ອຍໆ ໂອ້ ເກືອບຫົວແຕກ. ນີ້ ເຫັນບໍ່? ຕົບເບັດກໍໄດ້ເລີຍລະ. ອ້າວ ປາ ບ່ອນໃຫ້ລົງນັ້ນ ບ່ອນນັ້ນ ນີ້ໂດນີ້ເນາະ. ນ້ຳຍື່ງຂຶ້ນມາຮອດພີ້ເລີຍນີ້ເນາະ. ໂດຍ. ອັນຕອນເຮົາຍ່າງລົງນະ ໄປໝ່ອງພຸ້ນແດ່ເນາະ ກິນເນາະ. ໂດຍ ບ່ອນນັ້ນແຫຼະ. ໂອ້ ນ້ຳເລິກງ່າຍມັນນັ້ນນີ້ນີ້. ນີ້ເຮົາເວົ້າ ນີ້ນ້ອຍ ມັນຕົກມານີ້ກໍຖ້ວມຕາຍແຫກໂລດ. ເບິ່ງເນາະ. ໂອ້ ດີເນາະ ນ້ຳຖ້ວມຍື່ງ ສະແດງວ່າແມ່ນ້ຳຫ້ວຍໃຫຍ່ທີ່ອັນໝ່ອງຂົວອູ່ຫຼາຍເດ້ນີ້ເນາະ ມັນຍື່ງຂຶ້ນມານີ້. ຫຼາຍ ຄັນນ້ຳຂົວອູ່ນັ້ນ ປະມານຈັກຊິເຖິງບໍ່ຂົວນັ້ນໝົດເລີຍບ້ານເຮົາ. ມັນຊິເຖິງຂົວເກົ່າຫັ້ນໝົດເລີຍບ້ານເຮົາ. ຕົກຄືນດຽວເດ້ນີ້ເນາະ. ໂດຍ. ວ່າໄດ້ຕົກເອົາແທ້ເອົາວ່າ ຕົກມື້ຄືນນີ້ກໍຕົກແບບ ໂດຍ ໂອ້ຍ 24 ຊົ່ວໂມງເລີຍ. ຕົກສົ່ງທ້າຍບໍ່ເນາະ? ໂດຍ. ທ້າຍປີບໍ່? ຕົກນີ້ຕົກເຕັມທີ່ ຊ່າງປະເທດນອກໝົດແລ້ວຈັກ ຢູ່ຝັ່ງໄທຝັ່ງພຸ້ນ ພຸ້ນກໍຕົກຄືກັນ. ມັນຄືນິ່ງແທ້ນີ້ ຄືບໍ່ໄຫຼບໍ່ຫຍັງແທ້ນີ້ບໍ່? ບໍ່ໄຫຼແລ້ວ ມັນຢູ່ບ່ອນເກົ່າຕະຫຼອດ ນ້ຳມັນຍື່ງ. ບໍ່ຕີງບໍ່ຫຍັງເລີຍເນາະ. ແບບຄິ່ງນິ່ງຢູ່ ແຕ່ວ່ານ້ຳເລິກໄປຊີ້ ບໍ່ມີໃຜກ້າຫາປາດອກເນາະ. ໂອ້ຍ ມີແຕ່ເຂົາຕົບເບັດຊື່ໆ ຕົບເບັດເນາະ. ບໍ່ ນ້ຳເນາະ ມັນຍື່ງຫຼາຍດີດອກ. ໂອ້ ປາສະປາເຮົາ ນ້ຳຫ້ວຍມາຊ່ຳນີ້. ເຈົ້າຄິດດີໆ ນ້ຳບໍ່ໄດ້ຕີງ ຄືນ້ຳທະເລເລີຍ ບັດມັນຂຶ້ນ. ຄັນມັນຂຶ້ນ ຄັນມັນຂຶ້ນນີ້ມັນເຮັດຍືກ ຍືກ ຍືກໃສ່ ແລ້ວມັນຂຶ້ນອີກເລີຍ. ຄືນ້ຳຖ້ວມບ້ານເຮົາແຕ່ກີ້. ໂອ້ ເອົາມາຕົກສາມມື້ສາມຄືນນີ້ແມ່ນອັນນີ້ເລີຍ. ໂອ້ ນີ້ພະລາດນີ້ກີ້ນີ້ ເກືອບໃສ່ກັບງ່ອນຂອນໄມ້ຫຼອນອັນນີ້. ສາມມື້ສາມຄືນນີ້ແຕກໂຄກໆໂລດແລ້ວ ບ້ານເຮືອນເຮົາ. ແຕ່ມັນຂຶ້ນຊ່ຳນີ້ແລ້ວຍັງຕົກອີກ ແຕກໂຄກໆໂລດແລ້ວ. ເບິ່ງໝົດ. ລາວບໍ່ໄດ້ຂຸດຮອດພີ້ບໍ່ເນາະ? ຂຸດຄືກັນ ແຕ່ຍັງບໍ່ໄດ້ຂຸດເດ້. ຄ່ອຍເຮັດໄປເນາະ. ໂດຍ ຕົວຢາກເຮັດຕະຫຼອດ ມັນກໍເມື່ອຍ ຄົນບໍ່ໄຫວ. ຄືວ່າລາວເຈັບຊ່ວງລາວນັ້ນເຊົາແລ້ວບໍ່ເນາະ? ໄຄແລ້ວບໍ່? ຍັງ. ເອື້ອຍເຈົ້າຫັ້ນລະ. ເຈັບຫຍັງ? ລາວວ່າເຈັບຊ່ວງຂ້າງຊ້າຍ. ຈັກແຫຼະ ຢ້ານເຊົາແລ້ວ. ບໍ່ ຢ້ານເປັນ ເຈັບເດ້ ຂຸດນີ້ເດ້ ຂຸດດິນນີ້ມັນກໍເມື່ອຍແຫຼະ. ເຮັດວຽກເນາະ. ໂດຍ ຢູ່ລະລາມັນຊິເມື່ອຍແນວໃດ. ເຮັດວຽກມັນກໍຕ້ອງເຈັບໂດຍ ບໍ່ປົກກະຕິ. ໄປຊະເນາະ ມານັ່ງຕຽງນີ້ກ່ອນຈັກໜ້ອຍ. ຂະໜາດນັ່ງຢູ່ຊື່ໆກໍຍັງເປັນໄຂ້. ໄປ ດຽວນັ່ງອັນນີ້ກ່ອນ ພີ່ນ້ອງ ພູດຄຸຍກັບນ້ອງສອນກ່ອນເນາະ ກໍຊິໄດ້ຈົບຄລິບລະ. ຊິຕົກຢູ່ບໍ່ຝົນມື້ນີ້ເຈົ້າວ່າ? ຢ່າແລ້ວ. ພໍຊະເນາະ. ແດດ ແດດ ເຮົາຢາກໃຫ້ນ້ຳມັນລົງຢູ່ນະ ມັນຖ້ວມໝົດ. ເຮົາກໍເຮືອນເຮົາເພິ່ງເຮັດໃໝ່ ກໍໃຫ້ນ້ຳຖ້ວມອີກຕາຍ. ເອົາຊະເນາະ ມີແຕ່ວ່າພູດຄຸຍນຳກັນກ່ອນ ທ້າຍຄລິບ ອ້າຍຊິເມືອເດີນທາງ. ໂອ້ ແມ່ນຫຍັງນີ້? ຫຶ? ລົມຄັ້ງໜຶ່ງວ່າ ແລະເຈົ້າຕຸ້ຍ ດິນມັນເຈື່ອນ ເຫັນບໍ່? ດິນໂລມບໍ່? ໂດຍ. ເຈົ້າຕຸ້ຍໂພດຊັ້ນແຫຼະ. ໄດ້ແລ້ວບໍ່? ໄດ້ແລ້ວ. ເອົາເລີງບາດນີ້ເນາະ. ເຮັດຍໍ້ໆຈັກໜ້ອຍຊະເນາະ. ໂດຍ. ເອົາ ດຽວເມືອບ້ານກ່ອນຈັກສອງມື້. ໂດຍ. ເອົາ ວັນທີ 19 ພຸ້ນແຫຼະ ດຽວຊິເດີນທາງຂຶ້ນມາໃໝ່ພີ່ນ້ອງເອີຍເນາະ. ໂດຍ. ເພາະວ່າມີວຽກໃນຄອບຄົວແດ່ ເຮົາກໍຕ້ອງມືເບິ່ງມືແຍງນຳເດ້ພີ່ນ້ອງເອີຍເນາະ. ໂດຍ ທາງນີ້ກໍເຮັດນຳ ແລ້ວທາງຄອບຄົວນຳ ບໍ່ປະບໍ່ຖິ້ມ ສອງຢ່າງປະຄັບປະຄອງກັນໄປເນາະ. ໂດຍ. ເອົາ ແລ້ວກະທາງນ້ອງສອນເນາະ ເລື່ອງລົດມໍເຕີໄຊກະທາງເບິ່ງບໍ່ຊຽງລົງໄປລອບນີ້ແຫຼະພີ່ນ້ອງເອີຍ ລົງໄປມື້ນີ້ແຫຼະ. ແຕ່ວ່ານັ້ນກະຊິຖາມທາງທີມງານ ເພາະວ່າທາງບໍ່ຈັນບໍ່ບຸນຢູ່ພຸ້ນກໍຍັງຢູ່ພຸ້ນຢູ່ເນາະ. ແຕ່ວ່າທາງໝູ່ຄູ່ວ່າເຫັນດີນຳ ກໍແມ່ນວ່າປັ້ງຂຶ້ນມາລອບນີ້ເລີຍແລ້ວເນາະ. ໂອ້ຍ ຕື່ນເຕັ້ນແທ້ເດ້ບາດນີ້ພີ່ນ້ອງ. ໄດ້ຕູ້ເຢັນຫັ້ນຄັກ. ສະບາຍສະບາຍເຂົ້າມາ. ຕູ້ເຢັນນີ້ເບິ່ງກ່ອນເນາະ ເພາະວ່າທາງງົບຈາກເຫຼືອທີ່ຊື້ລົດຈັກພີ່ນ້ອງເອີຍ ເຮົາ ໂດຍ ຈັ່ງຊິລວບລວມເບິ່ງ ຊິເອົາຕູ້ເຢັນໃຫ້ທາງນ້ອງເພິ່ນເລີຍເນາະ. ໂດຍ ຕາມພີ່ນ້ອງ FC ຄອມເມັນມາກໍຢາກໃຫ້ໄດ້ທັງຕູ້ເຢັນນຳແດ່ ກະລຸ້ນຊົມເບິ່ງນຳກັນເນາະ ວ່າຊິ ໂດຍ ເປັນຈັ່ງໃດ ມາແບບໃດ. ເບິ່ງແຍງນຳກັນນັ້ນແຫຼະພີ່ນ້ອງ. ຕອນນີ້ເຮົາກໍຍັງເວົ້າຫຼາຍບໍ່ໄດ້ ເພາະວ່າລໍໃຫ້ຕົວຈິງມາກ່ອນເນາະ. ໂດຍ ຄືລົດຈັກ ຫຼືວ່າມໍເຕີໄຊກໍບັດໄດ້ມາພຸ້ນແຫຼະ ເຮົາຈັ່ງຕິດຕາມ ຖາມຄວາມຮູ້ສຶກທາງນ້ອງເພິ່ນອີກເທື່ອໜຶ່ງເນາະ. ໂດຍ ໄດ້ຈັບໄດ້ບາຍ ເປັນຈັ່ງໃດເນາະ. ລົດລາງ ລົດຈັກຕັ້ງຊື່ຫຍັງແນວນັ້ນແນວນີ້ເນາະ ມັນກໍແລ້ວແຕ່ເຮົາຊິເອີ້ນເນາະ ລົດນ້ອງຊາຍບໍ່ ຫຼືວ່າຊື່ລົດຈັກນີ້ຊື່ສາຍບຸນບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນເນາະ ຫຼືວ່າເປັນລົດລວບລວມ ໂດຍ FC ໃຈບຸນບໍ່ ຫຼືວ່າກໍຈັ່ງວ່າກັນ. ບໍ່ຊຽງກໍຕັ້ງຊື່ບໍ່ໄດ້ພີ່ນ້ອງເນາະ. ໂດຍ ເພາະວ່າມັນເປັນລົດທີ່ ຄັນຊິເວົ້າກໍລົດຈັກລວບລວມຫຼາຍຄູ່ຫຼາຍຄົນແຫຼະ. ໂດຍ ຈັບມືນຳກັນຫັ້ນນະ ໂດຍ ພີ່ນ້ອງເນາະ. ສາມັກຄີ ສາມັກຄີກັນແຫຼະ. ຄັນວ່າເຮົາຢາກຕັ້ງຊື່ລົດຈັກໃຫ້ທາງນ້ອງສອນຫັ້ນນະ ພີ່ນ້ອງ ວ່າຊິຕັ້ງຊື່ແບບໃດ. ອັນນີ້ກໍຕາມເຮົາອອກແນວທາງ ອອກຄວາມຄິດເຫັນເນາະ ວ່າຊິ ໂດຍ ພູດຄຸຍນຳກັນ. ໄປຊະເດີ ອ້າຍກັບກ່ອນບັດນີ້ເນາະ. ໂດຍ ຈັ່ງວ່າກັນມັນອີກສອງມື້ພີ່ນ້ອງ ຫຼືວ່ານັ້ນກໍ ໂດຍ ຕິດຕາມເບິ່ງນຳກັນເນາະ. ໂດຍ ດຽວຂໍໂຕເດີນທາງກ່ອນ. ໂດຍ ໄປເນາະ. ໂດຍ ສະບາຍດີເດີ ບາຍບາຍເດີພີ່ນ້ອງເດີ. ໂດຍ ພົບເຈີກັນໃນຄລິບໜ້າເນາະ. ໂດຍ ເດີນທາງກ່ອນເຮົາບັດນີ້ ໄປເນາະ. ດຽວເຂດທາງອາເຈືອງນີ້ກະ ດຽວແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະ ຕິດຕາມເບິ່ງນຳກັນ. ໄປເນາະ ບາຍບາຍເດີພີ່ນ້ອງເດີ.